ກະເປັນໄລຍະທ້າຍຂອງສົກຮຽນແລ້ວ ຖ້າວ່າວັນທີໃນເດືອນນີ້ລະ ມີການເສັງ ສອບເສັງເລື່ອນຂັ້ນ. ສະບາຍດີ ເຊີນນັ່ງລົງ. ເປັນຕົວຢ່າງ ເປັນຕົວຢ່າງຂອງຮຽນ ເພາະວ່າຕອນນີ້ກະເປັນໄລຍະທ້າຍຂອງສົກຮຽນແລ້ວ ຈັ່ງຊັ້ນຕ້ອງໄດ້ ແຕ່ລະຄົນຈະຕ້ອງໄດ້ເອົາໃຈໃສ່ເນາະ ໃນການມາຮຽນ ມາຄົ້ນຄວ້າເນາະ ຕິດຕາມການສິດສອນຂອງຄູອາຈານໃຫ້ລະອຽດ ເພື່ອການສອບເສັງບັ້ນທ້າຍປີເນາະ. ເປັນຈັ່ງໃດ ວຽກທີ່ພໍ່ໃຫ້ເຮັດຢູ່ບ້ານຢູ່ເຮືອນ ແລ້ວບໍ່? ມີຜູ້ແລ້ວ ມີຜູ້ຍັງບໍ່ທັນແລ້ວ ເອົາມາສົ່ງເນາະ. ແລ້ວລະມາສົ່ງ ໃຫ້ວຽກບ້ານໄປນະ ແຕ່ລະຄົນກໍເຮັດມາສົ່ງອາຈານເນາະ ແລະ ຊິຕໍ່ບົດຮຽນໃໝ່ມື້ນີ້ນະ. ຈົດເອົາ ບົດຮຽນຄືແນວນີ້ເນາະ ພາກທີ 10 ເລຂານາພຽງ. ບົດທີ 24 ບົດທີ 24 ນາຕັດຈວຍ. ນາຕັດຈວຍນີ້ໝາຍເຖິງ ແຕ່ລະຄົນເອົາຫາເຈ້ຍມາໃບໜຶ່ງ ແລ້ວເອົາມີດຕັດ ຕັດເຈ້ຍ ຫຼືວ່າ ສັງເກດເບິ່ງເດີ ສັງເກດປ່ອງໂຕນີ້ ຫຼືວ່າຂອບປ່ອງດຽວນີ້ນະ ຂອບເຈ້ຍທີ່ເຮົາຕັດນີ້ນະ ເປັນຮູບຫຍັງ? ເປັນຮູບວົງມົນເນາະ ເອກະພາບກັນເນາະ. ຖ້າເຮົາຕັດໜ້າພຽງ ຖ້າເຮົາຕັດຮູບຈວຍດ້ວຍໜ້າພຽງ ໝາຍເຖິງວ່າເຮົາເອົາຕັດໄປຈັ່ງຊີ້ນະ ຄືເຮົາຜ່າຕັດ ຫຼືວ່າໃຊ້ເລື່ອຍຕັດຈັ່ງຊີ້ເນາະ ມະໂນພາບວ່າເປັນໜ້າພຽງໜຶ່ງທີ່ວ່າຕັດ ໃຫ້ໜ້າພຽງຕົວນັ້ນໃຫ້ຕັ້ງສາກກັບລົງສູງ ແລ້ວຮູບທີ່ໄດ້ມາຈະເປັນຮູບຫຍັງ? ຮູບວົງມົນເນາະ. ເອົາ ເຂົ້າໄປບັນຫາທີໜຶ່ງ ຮູບທີ່ໄດ້ຈາກ ການຕັດຮູບຈວຍດ້ວຍໜ້າພຽງທີ່ຕັ້ງສາກກັບລວງສູງ ເຮົາຈະໄດ້ຮູບວົງມົນ. ບາດນີ້ຮູບທີສອງ ພວກເຈົ້າຊິວ່າຊິເປັນຮູບຫຍັງ? ຖ້າຕັດຮູບຈວຍດ້ວຍໜ້າພຽງ ເອີ້ນວ່າໜ້າພຽງງ່ຽງ ຕັດງ່ຽງ. ແຕ່ວ່າການຕັດນີ້ມັນກໍບໍ່ຕັດໄດ້ແນ່ນອນຕາມທີ່ເປັນ ມັນຊິບໍ່ເປັນໜ້າພຽງທີ່ວ່າເຮົາຕັດນີ້ນະເນາະ ແຕ່ວ່າພໍສຳນຶກອອກໄດ້ ແບບນີ້ເຫັນບໍ່ເນາະ. ລັກສະນະເປັນ ຄັນວ່າເປັນວົງມົນແທ້ມັນກໍບໍ່ແມ່ນເນາະ ວົງມົນເຮົາເວົ້າໄປມື້ກີ້ນີ້ແລ້ວ. ບັດນີ້ມັນເປັນວົງມົນຍືດໆແບບຊີ້ໄດ໋ ເປັນວົງມົນຍືດໆ ບັດນີ້ເພິ່ນຊິເອີ້ນວ່າວົງມົນຫຍັງເນາະ? ວົງມົນຍືດໆເນາະ ເຂົາເອີ້ນວ່າວົງມົນຫຍັງ? ວົງມົນຫຍັງ? ຈະໄດ້ຮູບວົງມົນຫຍັງ? ວົງມົນ ວົງມົນຮີ ຫຼືວ່າແອນລິບ. ວົງມົນຮີນີ້ມັນຊິລັກສະນະແບບນີ້ ຕົວນີ້ນີ້ຊິສັ້ນເນາະ ຊິສັ້ນ ແລ້ວມັນກໍຊິລັກສະນະເປັນແບບນີ້. ຮູບຈວຍມັນກໍມີພື້ນເນາະ ມີລົງສູງ ມີເສັ້ນໃຫ້ກຳເນີດ ຄືດັ່ງວ່າຫັ້ນແຫຼະເນາະ. ອັນນີ້ແມ່ນລັກສະນະພື້ນຂອງຮູບຈວຍເນາະ ພື້ນຂອງຮູບຈວຍ. ບາດນີ້ເຮົາຈະຕັດຮູບຈວຍນີ້ດ້ວຍໜ້າພຽງທີ່ຂະໜານກັບລົງສູງ ຂະໜານກໍຕ້ອງໄປຈັ່ງຊີ້ ລົງສູງມັນຢູ່ຈັ່ງຊີ້ເດ້ເນາະ. ຂະໜານມັນຕ້ອງລົງຈັ່ງຊີ້ ແລະໃຫ້ຕັດກັບພື້ນຂອງຮູບຈວຍເນາະ. ເອົາ ລັກສະນະຂອງມັນກໍຊິເປັນເດີ ມັນຊິເປັນລັກສະນະ ລັກສະນະທີ່ໄດ້ມາມັນກໍຊິເປັນແບບທຳນອງນີ້ ມັນຊິມີປາຣາໂບນກັບອີແປກໂບນເນາະ. ມັນຖືກຢູ່ຕົວໃດ ລະຫວ່າງໜຶ່ງກັບສອງ? ຜູ້ໃດມີປຶ້ມພິມກໍຈະອ່ານເບິ່ງຢູ່ໃນນັ້ນກໍໄດ້ເນາະ. ໃຫ້ພວກເຈົ້າມາກວດເບິ່ງລະຫວ່າງສອງຮູບນີ້ ຕົວໃດຈະແມ່ນຮູບໃດເນາະ. ອັນຕໍ່ໄປ ຖ້າເຮົາຕັດຮູບຈວຍດ້ວຍໜ້າພຽງທີ່ຂະໜານກັບເສັ້ນໃຫ້ກຳເນີດ ນັ້ນ ຈະໄດ້ຮູບເທິງນີ້ແຫຼະແມ່ນມັນຂະໜານກັບລົງສູງ. ເຮົາຕັດໃຫ້ຂະໜານກັບລົງສູງ ຮູບທີ່ອາຈານເວົ້ານະເນາະ ກັບຮູບໜຶ່ງແຫຼະມັນຂະໜານກັບເສັ້ນໃຫ້ກຳເນີດ. ຮູ້ບໍ່ເສັ້ນໃຫ້ກຳເນີດນະ? ຮະ? ເສັ້ນໃຫ້ກຳເນີດຂອງຮູບຈວຍ ຮະ? ເສັ້ນໃຫ້ກຳເນີດນະ ຮະ? ເສັ້ນໃຫ້ກຳເນີດຂອງຮູບຈວຍ ເສັ້ນໃຫ້ກຳເນີດກໍຄືຕົວຢ່າງ ຄືມືອາຈານນີ້ເນາະ ເວລາໝູນອ້ອມແກນ ໝູນອ້ອມແກນເດ້ ເຫັນບໍ່? ຮູບທີ່ໄດ້ມາມື້ກີ້ນີ້ຈະເປັນຮູບຈວຍ ແລະ ມືທີ່ອາຈານເບໄປມື້ກີ້ນີ້ແມ່ນ ນັ້ນລະຄືເສັ້ນໃຫ້ກຳເນີດ ກໍຄືເສັ້ນແຕ່ຈອມໄປຫາຂ້າງຂອງຮູບເນາະ. ຮູບຈວຍ ນີ້ເດ້ເນາະ. ລັກສະນະຮູບຈວຍເນາະ ອັນນີ້ເອີ້ນວ່າເສັ້ນໃຫ້ກຳເນີດ. ອັນນີ້ເອີ້ນວ່າ ຫຼວງ ສູງ ນີ້ເດ້ ອັນນີ້ເອີ້ນວ່າຫຍັງ? ລັດສະໝີເນາະ ລັດສະໝີ. ອັນນີ້ເດ້ ເອີ້ນວ່າຕີນຂອງລວງສູງ. ນີ້ເດ້ ເອີ້ນວ່າເມັດຈອມ. ຮູບຈວຍດ້ວຍໜ້າພຽງທີ່ຕັ້ງສາກກັບ ທີ່ຂະໜານກັບລວງສູງ ກໍຄືຮູບທີ່ໄດ້ມາກໍຄືຮູບນີ້ເນາະ ຮູບນີ້ ເຮົາຊິເອີ້ນວ່າຮູບຫຍັງ? ອັນທີໜຶ່ງ. ອັນທີສອງ ເຮົາຕັດຮູບຈວຍດ້ວຍໜ້າພຽງທີ່ຂະໜານກັບເສັ້ນໃຫ້ກຳເນີດເນາະ ເປັນອັນ ນີ້ເປັນໜຶ່ງ ນີ້ເປັນສອງ ນີ້ເປັນສາມ ເປັນແບບນີ້. ແລ້ວຮູບສຸດທ້າຍນີ້ ຮູບທີສີ່ນີ້ ຮູບຫຍັງ? ຮູບປາຣາໂບນເນາະ. ຮູບປາຣາໂບນນີ້ ລັກສະນະຂອງມັນກໍຈະເປັນ ເປັນລັກສະນະທຳນອງນີ້ເນາະ ຖືວ່າມັນມີເມັດຈະຕ່ຳສຸດ ຫຼືວ່າມັນມີເມັດສູງສຸດຂອງມັນ ມີເມັດຈອມວ່າຊັ້ນຊະ. ໂຕນີ້ນີ້ບໍ່ມີເມັດຈອມ. ມະໂນພາບຂອງການຕັດຮູບຈວຍນະ ດ້ວຍໜ້າພຽງຕ່າງໆນີ້ ມັນຊິມີຢູ່ສີ່ນີ້ ແລະ ໃນບົດທີຕໍ່ໆໄປນີ້ ພວກເຮົາຈະໄດ້ຮຽນລົງເລິກກ່ຽວກັບເນື້ອຫາຂອງແຕ່ລະຮູບເນາະ. ຮູບວົງມົນມີສົມຜົນແນວໃດ, ຮູບແອນລິບມີສົມຜົນແນວໃດ ແລະກະຮູບປາຣາໂບນ ອີເປກໂບນ ມີສົມຜົນແນວໃດ ແລະແມ່ນວ່າພວກເຮົາຈະໄດ້ໄປລົງເລິກຕື່ມ. ຈາກເມັດ M ນີ້ຂີດເສັ້ນສືບຕັ້ງສາກ ໂຕນີ້ນີ້ ເຮົາຊິໝາຍຕົວ D ແລະເສັ້ນນີ້ ເສັ້ນນີ້ແມ່ນໝາຍດ້ວຍຕົວ D ນ້ອຍ ແລ້ວຮູບຂອງມັນ ແລ້ວກໍຂີດເສັ້ນໂຄ້ງອອກຈາກຈຸດເນາະ ແຕ່ຈຸດ A ນີ້ໝາຍເຖິງເມັດຈອມຂອງປາຣາໂບນ ແລະຂີດໂຄ້ງເຂົ້າມານີ້ ຂີດງາມໆ ໂຄ້ງມາ ໂຄ້ງໄປເນາະ. ແລ້ວຢູ່ນີ້ນີ້ ເຮົາຊິໝາຍດ້ວຍຕົວ C ຢູ່ນີ້ແມ່ນລົບ C ໄລຍະແຕ່ນີ້ມານີ້ ໂຕນີ້ນີ້ຖືວ່າເຮົາແຕ້ມຢູ່ໃນລະບົບເສັ້ນເຄົ້າ X O Y ເນາະ ຖືວ່າເວລານີ້ນີ້ເມັດ A ກັບເມັດຈອມນີ້ກັບເມັດອັນເຄົ້ານີ້ຢູ່ນຳກັນນີ້ນະ ເປັນຕົວປະສານ 0 0 ເນາະ ແລະໃນບົດຕໍ່ໄປ ຂໍ້ຕໍ່ໄປມັນຊິມີເມັດຈອມນີ້ບໍ່ຢູ່ຈຸດເຄົ້າເນາະ ບໍ່ຢູ່ຈຸດເຄົ້າ. ມາວາງ ມາສັງເກດເບິ່ງບາດນີ້ນະ ຖືວ່າສຳລັບຮູບນີ້ນີ້ ມັນຈະມີບັນຫາທີໜຶ່ງ ເມັດຈອມປາຣາໂບນ ເມັດ A ແມ່ນເມັດໜຶ່ງຂອງປາຣາໂບນ ເມັດ A ແມ່ນເມັດໜຶ່ງຂອງປາຣາໂບນ ໝາຍເຖິງວ່າເມັດນີ້ນີ້ມັນຈະເຄື່ອນຢູ່ຕາມເສັ້ນກົງຕົວນີ້ນີ້ເນາະ ແມ່ນວ່າມັນຈະຢູ່ຈຸດໃດກໍຕາມ ລວງຍາວ MH ກັບ MF ນີ້ມັນຈະເທົ່າກັນສະເໝີ ຮູບນັ້ນຈຶ່ງຈະເປັນຮູບປາຣາໂບນ. ຕໍ່ໄປ ເມັດ F ແມ່ນ ແມ່ນເມັດ ເມັດສຸ່ມ. ມີຫຍັງອີກ? ເມັດເຫັດ ແມ່ນເງົາ ເງົາຂອງ MU ເສັ້ນນຳ ເສັ້ນນຳ. ເສັ້ນນຳນີ້ມັນ ເຮົາໝາຍດ້ວຍຕົວ D ນ້ອຍເນາະ. ເມັດ F ນີ້ແມ່ນເມັດສຸ່ມ ຢູ່ໃນແກນ ໃນແກນສຸ່ມ ໃນແກນສຸ່ມເດນຕາເນາະ. ເມັດ N N ແມ່ນເງົາຂອງ ເງົາຂອງ M ຢູ່ແກນສຸ່ມ ສຸ່ມ. ຄັນຖ້າຈະເວົ້າເຖິງລວງຍາວຂອງມັນເລີຍນີ້ ຈະແມ່ນ MN ນີ້ນະ ເທົ່າກັບລວງສູງ ຫຼືວ່າເທົ່າກັບອັນ ທຽບໃສ່ກັບແກນ Y ແລ້ວແມ່ນມັນຈະເທົ່າກັບ Y. ບາດນີ້ເດ້ ໂຕນີ້ ໂຕນີ້ນີ້ ຖ້າຈະເວົ້າເຖິງລວງຍາວຂອງມັນແລ້ວແມ່ນ AN AN ນີ້ມັນຈະແມ່ນຄ່າຂອງ ທຽບໃສ່ແກນ X ແລ້ວແມ່ນມັນຈະແມ່ນເທົ່າກັບຄ່າຂອງ X ເນາະ. AN ເທົ່າກັບ X AN ເທົ່າກັບ X. ບາດນີ້ເດນຕາແລ້ວແມ່ນແກນສຸ່ມນະ ນີ້ເດ້ ເດນຕາແມ່ນແກນສຸ່ມ D ນີ້ແມ່ນເສັ້ນນຳນະ A ແມ່ນເມັດຈອມຂອງປະລະໂມນນະ. ເມັດຈອມໂຕນີ້ນີ້ ບາງກໍລະນີມັນຈະຢູ່ເມັດເຄົ້າ ແລະ ບາງກໍລະນີຈະບໍ່ຢູ່ເມັດເຄົ້ານະ. ມັນຈະຢູ່ໃນເມັດເຄົ້າ ຫຼືບໍ່ແມ່ນເມັດເຄົ້ານະ ບໍ່ແມ່ນເມັດເຄົ້ານະ ຈະແມ່ນເມັດອື່ນໆເນາະ. ຕໍ່ໄປ ບາດນີ້ OF ອັນ AF ມັນຈະໄລຍະສຸ່ມເນາະ ເທົ່າກັບ C ແມ່ນໄລຍະສຸ່ມ ໄລຍະສຸ່ມ. ບາດນີ້ຫຍັງ AK ມັນຈະແມ່ນມີທິດກົງກັນຂ້າມກັບໄລຍະສຸ່ມ ມັນເທົ່າກັນເນາະ ໄລຍະຂອງມັນນະ ໄລຍະຂອງມັນ. ບາດໂຕສຸດທ້າຍ ຖ້າວ່າອັດຕາສ່ວນລະຫວ່າງ MF ສ່ວນ MH ອັນນີ້ນີ້ມັນເທົ່າກັບຕົວ E ແລະກໍເທົ່າກັບໜຶ່ງ ເທົ່າກັບໜຶ່ງ. ອັນນີ້ນີ້ໝາຍເຖິງວ່າອັດຕາສ່ວນລະຫວ່າງສອງທ່ອນຊື່ທີ່ເທົ່າກັນ ມັນຈະເທົ່າກັບໜຶ່ງເນາະ. ເມື່ອເທົ່າກັບໜຶ່ງຄືຈັ່ງຊັ້ນ ນີ້ແມ່ນອັດຕາສຸ່ມ ອັດຕາສຸ່ມຂອງຮູບປາຣາໂບນ. ຈາກຮູບສາມແຈສາກ ຕິດຕາມເບິ່ງເດີ M N F ອີງຕາມຫຼັກເກນພີທາກໍຣໃນຮູບສາມແຈສາກ. ຜູ້ໃດຈື່ ເວົ້າສູ່ຟັງແດ່. ຫຼັກເກນພີທາກໍຣໃນຮູບສາມແຈສາກ ວ່າແນວໃດ? ບໍ່ຈື່. ຜູ້ນີ້ເດ ຈື່ບໍ່? ທາງຫຼັງເດ ທາງຫຼັງເດ້ ໃຜຈື່? ເຮົາຊິເວົ້າມາເປັນ ເວົ້າສູ່ຟັງເລີຍເນາະ ຄືວ່າບາງຄົນກໍຈື່ ບາງຄົນກໍບໍ່ຈື່ກ່ຽວກັບສູດນີ້ນະ. ໃນຮູບສາມຈຽນສາກໂຕນີ້ ຖ້າເຮົາຫາກຂຽນວ່າ m f ກຳລັງສອງ ເທົ່າກັບ ຜົນບວກລະຫວ່າງກຳລັງສອງຂອງຂ້າງກົງສາກ ເທົ່າກັບຜົນບວກລະຫວ່າງກຳລັງສອງຂອງສອງຂ້າງມຸມສາກ ຈື່ບໍ່? ຮະ? ຈື່ບໍ່? ບໍ່ຈື່. ກຳລັງສອງຂອງຂ້າງກົງສາກເທົ່າກັບຜົນບວກລະຫວ່າງກຳລັງສອງຂອງສອງຂ້າງມຸມສາກ. ຈັ່ງຊັ້ນມັນຈຶ່ງເປັນ ໂຕນີ້ຂ້າງກົງສາກ MF ນີ້ນະ ມັນຈະເທົ່າກັບ MN ກຳລັງສອງບວກກັບ FN ກຳລັງສອງ ແລ້ວເຮົາກໍເອົາຂໍ້ມູນຢູ່ໃນນີ້ມາໃສ່ນະ. ໂຕນີ້ນະ MN ແມ່ນຫຍັງ? MN ກໍເທົ່າກັບ y FN ກໍເທົ່າກັບ x ລົບ 4 ແມ່ນຫຍັງອີກ? MF ເອົາ ປ່ຽນແທນໂຕນີ້ດ້ວຍນີ້ ມັນຈະເປັນ y ກຳລັງສອງ ປ່ຽນແທນຕົວນີ້ດ້ວຍນີ້ ມັນຈະເປັນ x ລົບ 4 ກຳລັງສອງ. ຕໍ່ໄປ ຖ້າເຮົາຈະເອົາຕົວ ເຮົາຂະຫຍາຍຕົວນີ້ເນາະ ຫຼັງຈາກໄດ້ກຳລັງສອງມານີ້ ເຮົາຂະຫຍາຍເອກະຜົນຕົວນີ້ a ບວກ b ທັງໝົດກຳລັງສອງ ມັນເທົ່າກັບນະ x ບວກ 4 ທັງໝົດກຳລັງສອງ ເທົ່າກັບ ທຽບໃສ່ອັນເອກະຜົນຄວນຈື່ທີ່ເຮົາເຄີຍໄດ້ຮຽນ ມັນຈະເປັນ x ກຳລັງສອງບວກສອງເທື່ອເນາະ ຫຼືເອີ້ນວ່າໜ້າກຳລັງສອງບວກສອງໜ້າຫຼັງ x 4 ບວກກັບຕົວຫຼັງຂຶ້ນກຳລັງສອງ ອັນນີ້ແມ່ນຂະຫຍາຍອອກມາໄດ້ແນວນີ້. ໂຕນີ້ມັນຈະແມ່ນຄືເກົ່າ ໂຕນີ້ເດ້ ໂຕນີ້ນີ້ກໍເປັນ x ກຳລັງສອງ ໂຕນີ້ຢູ່ມີເຄື່ອງໝາຍລົບ ສອງໜ້າຫຼັງ ບວກກັບ 4 ກຳລັງສອງ. ຕໍ່ອີກຈັກໜ່ອຍ ມັນ ແລ້ວບັດນີ້ເຮົາກໍຍ້າຍຕົວໃດທີ່ຄືກັນໄປຫາກັນເນາະ. ລະຫວ່າງສອງຕົວນີ້ມີເຄື່ອງໝາຍຄືກັນ ຍ້າຍຄວາມໝາຍເທົ່າ ມັນຈະປ່ຽນເປັນຈຳນວນ ອັນເຄື່ອງໝາຍຕ່າງ. ຈັ່ງຊັ້ນຈຳນວນເທົ່າກັນລົບກັນອອກໄປໝົດເນາະ. ເຮົາຈະໄດ້ຫຍັງເຫຼືອສຸດທ້າຍ? ຕົວນີ້ນີ້ກໍໝາຍບວກ ຍ້າຍໄປພຸ້ນ ຈະເປັນລົບ ມາຂັດກັບຕົວນີ້ໝົດໄປ. ຕົວນີ້ກໍຮູ້ວ່າໝົດແລ້ວ. ຍັງຕົວນີ້ບັດນີ້ນະ ເວລາທີ່ເຮົາຍ້າຍຕົວນີ້ອັນໄປ ຫຼືວ່າຍ້າຍຕົວນີ້ມາເນາະ ຖ້າການຍ້າຍເຮົາຈະເອົາຕົວ y ມາໄວ້ທາງຫຼັງກ່ອນກໍໄດ້ເນາະ ຖ້າຢາກຂຽນຕາມຮູບແບບນີ້ນະ. ພຽງແຕ່ເຮົາຍ້າຍຕົວນີ້ມາທາງເບື້ອງນີ້ ມັນກໍປ່ຽນເຄື່ອງໝາຍບວກ ຈາກສອງເທື່ອບວກສອງເທື່ອຈະກາຍເປັນສີ່ເທື່ອ ສີ່. ອັນນີ້ເຮົາຈະເອີ້ນວ່າເນາະ ຫຼືວ່າເຮົາຈະຂຽນວ່າ y ກຳລັງສອງເທົ່າ 4x 4 4x 4 ເນາະ 4x 4. ອັນນີ້ຖືວ່າ ບາດນີ້ມັນຈະມີ x ຖ້າ OY ເປັນແກນສຸມ OY ເປັນແກນສຸມ ແລ້ວແມ່ນວ່າ ເຮົາຈະຂຽນວ່າ ປ່ຽນຈາກຕົວນີ້ມາເປັນ x ກຳລັງສອງ ແລະ ປ່ຽນຕົວນີ້ມາເປັນ y ນະ. ຖ້າຈະເວົ້າ ຕົວນີ້ OX ເປັນແກນສຸມ ຕົວນີ້ OY ເປັນແກນສຸມນະ. ຖືວ່າມາຮອດມື້ນີ້ ເວລາກໍໝົດແລ້ວ ແລ້ວພວກເຮົາເອົາສ່ຳນີ້ກ່ອນນະ ສ່ຳນີ້ກ່ອນ ແລະ ມື້ຕໍ່ໄປ ຊົ່ວໂມງຕໍ່ໄປ ອາທິດໜ້າ ແລ້ວມັນພວກເຮົາຊິໄດ້ ຮຽນຕໍ່ອີກກ່ຽວກັບຮູບຕ່າງໆ ແລະ ຮຽນຕໍ່ອີກກ່ຽວກັບວ່າ ກໍລະນີວ່າເມັດສຸມຂອງມັນ ເມັດຈອມຂອງມັນບໍ່ຢູ່ຈຸດສຸມເດ້ ມັນຊິມີສູດຄືແນວໃດ? ອັນນັ້ນແມ່ນພວກເຮົາຈະໄດ້ຮຽນຮູ້ໃນຕໍ່ໄປ.